ມາບ້ານກະ 2 ເດືອນແລ້ວ ຍັງບໍ່ເຄີຍລົງໄປຍ່າງຕະຫຼາດເຊໂນຈັກເທື່ອທຸກຄົນ. ທຸກຄັ້ງທີ່ມາກະຄືນັ່ງຢູ່ບົນລົດ ແລ້ວກະສັ່ງພໍ່ບ້ານຊື້ມາໃຫ້ ເວລາເຮົາຢາກໄດ້ຫຍັງ. ມື້ນີ້ກະເລີຍຕັດສິນໃຈອຸ້ມສະມາຍລົງໄປຍ່າງຕະຫຼາດເຊໂນ. ໃຜທີ່ຢູ່ເມືອງອຸທຸມພອນ ແຂວງສະຫວັນນະເຂດ ກໍຈະຮູ້ຈັກຕະຫຼາດເຊໂນດີເນາະ. ເປັນຕະຫຼາດຫຼັກໆຂອງຊາວເມືອງອຸທຸມພອນເລີຍ. ມື້ນີ້ເຮົາກໍຈະມາຊື້ຂະໜົມຫວານ. ອັນນີ້ຈະເປັນລອດຊ່ອງ ຖົງນີ້ 10,000 ກີບເດີທຸກຄົນ, ຄິດເປັນເງິນບາດກະປະມານ 20 ກວ່າບາດ. ເສັດແລ້ວເຮົາກໍຈະມາຊື້ເຂົ້າຈີ່ປາເຕ້ງໃຫ້ລູກສາວ, ຈັດມາເລີຍສາມກ້ອນເບົາໆຈ້າ. ບາດກໍປະມານກ້ອນລະ 20 ກວ່າບາດ. ເສັດແລ້ວເຮົາກໍຈະມາຊື້ເຂົ້າໂພດ ຖົງລະ 20,000 ກີບ, ຄິດເປັນເງິນບາດກໍປະມານ 40 ກວ່າບາດເນາະທຸກຄົນ. ເຫັດປວກຄືຫຼາຍແຮງຊ່ວງນີ້, ຄຸນ້ອຍໆ ຫວ່າງກີ້ນີ້ເຫັດປວກຄຸລະ 200,000 ກີບ, ຄິດເປັນເງິນບາດກໍປະມານ 300 ກວ່າບາດເນາະທຸກຄົນ. ເສັດແລ້ວເຮົາກໍຈະເດີນທາງກັບບ້ານເລີຍຈ້າ. ຊາວເມືອງອຸທຸມພອນບອກເລີຍວ່າຕະຫຼາດເຊໂນກໍຄືຕະຫຼາດຫຼັກເລີຍເນາະທຸກຄົນ. ຖະໜົນຫົນທາງຢູ່ຕະຫຼາດເຊໂນກໍຈະປະມານນີ້ເນາະທຸກຄົນ. ລົດລາກໍຄືຕ້ອງຄ່ອຍໄປຄ່ອຍມາເດີ ທາງເຂົ້າທາງອອກຕະຫຼາດ.